ເຈົ້າ ສະບາຍດີບັນດາທ່ານ. ຂ້າພະເຈົ້າຊື່ ຄຳພັນ ຄຸນສົມບັດ ກຳມະການປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງ 4 ເມືອງສຳພັນໃນປັດຈຸບັນ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຫຼາຍທີ່ໄດ້ມີໂອກາດລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີໃນມື້ນີ້. ດັ່ງນັ້ນ ຂ້າພະເຈົ້າໃນມື້ນີ້ຖືວ່າຢູ່ບ້ານນາຕຸນ ເມືອງຂວາ ແຂວງຜົ້ງສາລີ, ເຊິ່ງຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງ 2 ແຂວງຜົ້ງສາລີຂອງພວກເຮົາໃນຊຸດນີ້ ປະກອບມີ 10 ທ່ານ, ເລືອກເອົາເຈັດທ່ານ. ສະນັ້ນ ຂ້າພະເຈົ້າແມ່ນຢູ່ໃນນຳເບີ 7. ເຊິ່ງຈຸດປະສົງໃນການລົງໃນມື້ນີ້ ແມ່ນການລົງສະເໜີຕົວ ຫຼື ໂຄສະນາຫາສຽງ ຫຼືວ່າສະເໜີປະຫວັດການເຄື່ອນໄຫວຂອງຂ້າພະເຈົ້າ ໃນການຈັດຕັ້ງປະຕິບັດການເຄື່ອນໄຫວໃນໄລຍະທີ່ຜ່ານມາ ເພື່ອໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການເຄື່ອນໄຫວ ເພື່ອນຳໄປຄົ້ນຄວ້າ ເພື່ອເລືອກເອົາເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີຂອງພວກເຮົາໃນມື້ນີ້ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ມີຈັນຍາບັນ ຈັນຍາທຳ ສາມາດນຳເອົາບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິຄຳສັ່ງຂອງພັກ ຫຼື ມະຕິຂອງກອງປະຊຸມສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ນຳໄປຜັນຂະຫຍາຍໃຫ້ປະຊາຊົນໄດ້ຮັບຮູ້ຢ່າງທົ່ວເຖິງ. ສະນັ້ນ ໃນໂອກາດທີ່ມີຄວາມໝາຍສຳຄັນນີ້ ຖ້າຫາກວ່າພໍ່ແມ່ພີ່ນ້ອງປະຊາຊົນຫາກໃຫ້ຄວາມໄວ້ເນື້ອເຊື່ອໃຈ ເລືອກເອົາຂ້າພະເຈົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງແຂວງຜົ້ງສາລີຂອງພວກເຮົານີ້, ຂ້າພະເຈົ້າກໍພ້ອມແລ້ວທີ່ຈະເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດ ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ, ໂດຍສະເພາະນີ້ ປະຕິບັດໃນການເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເວົ້າລວມ ເວົ້າສະເພາະແມ່ນແຂວງຜົ້ງສາລີຂອງພວກເຮົາ ໃນການຈັດຕັ້ງສາມພາລະບົດບາດຂອງສະພາປະຊາຊົນ. ອັນທີໜຶ່ງ ພາລະບົດບາດທາງດ້ານນິຕິບັນຍັດ ຈະເອົາໃຈໃສ່ໃນການຄົ້ນຄວ້າ ແລະ ປະກອບຄຳເຫັນຕໍ່ຮ່າງລັດຖະທຳມະນູນ, ກົດໝາຍ. ອັນທີສອງ ພາລະບົດບາດອັນທີສອງ ພາລະບົດບາດໃນການຕົກລົງບັນຫາພື້ນຖານຂອງຊາດ ກໍຄືຂອງທ້ອງຖິ່ນ. ຢູ່ໃນນີ້ກໍຈະເອົາໃຈໃສ່ໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ແຜນພັດທະນາເສດຖະກິດສັງຄົມຂອງຊາດ ກໍຄືແຜນພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ. ອັນທີສາມ ກໍຖືວ່າຈະເອົາໃຈໃສ່ໃນການຕິດຕາມກວດກາການຈັດຕັ້ງປະຕິບັດກົດໝາຍຂອງບັນດາອົງການລັດ ກໍຄືການຈັດຕັ້ງປະຕິບັດກົດໝາຍຂອງບັນດາພະແນກການຕ່າງໆ ແລະ ນອກຈາກນັ້ນກໍຈະເອົາໃຈໃສ່ໃນການຄົ້ນຄວ້າ ພິຈາລະນາຄຳຮ້ອງຂໍຄວາມເປັນທຳທີ່ໄດ້ຍື່ນຕໍ່ສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ເພື່ອເຮັດໃຫ້ຄຳຮ້ອງຂໍຄວາມເປັນທຳຂອງປະຊາຊົນທີ່ໄດ້ສະເໜີມານັ້ນ ໄດ້ຮັບຄວາມເປັນທຳຕາມກົດໝາຍ. ສະນັ້ນ ສຸດທ້າຍນີ້ ຂ້າພະເຈົ້າໃນນາມຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງ 2 ແຂວງຜົ້ງສາລີ ຂໍເຊີນຊວນພໍ່ແມ່ພີ່ນ້ອງແຂວງຜົ້ງສາລີ, ເວົ້າລວມເວົ້າສະເພາະປະຊາຊົນຢູ່ບ້ານນາຕຸນ ເມືອງຂວາ ແຂວງຜົ້ງສາລີເຮົານີ້ ໄດ້ພ້ອມກັນໄປໃຊ້ສິດໃຊ້ສຽງເພື່ອເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງ 2 ແຂວງຜົ້ງສາລີ ໃຫ້ໄດ້ຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອຈະນຳເອົາບັນດາແນວທາງ ບັນດາມະຕິຄຳສັ່ງຂອງພັກຂອງລັດ ໃນວັນທີ 22 ເດືອນ 2 2026 ນີ້. ຂໍຂອບໃຈ.